ມາແຕ່ໃສ? ຮະ? ມາແຕ່ໄປຫຼິ້ນເຮືອນໝູ່. ໄປຫຼິ້ນເຮືອນໝູ່. ສະບາຍດີເດີ. ໂດຍ ສະບາຍດີ. ໄປຫຼິ້ນເຮືອນໝູ່ ແຕ່ງຕົວງາມແທ້ ຄືໄດ້ເສື້ອງາມແທ້ນ້ອງກະເດີຍ. ຫຶ? ຍັງຫອມເນາະ ແມ່ນບໍ່ເສື້ອແມ່ເພິ່ນ? ແມ່ນ. ເອົາ ທັກທາຍກ້ອງ. ສະບາຍດີເດີບ່າວຕູນ ແລ້ວກໍສະບາຍດີພໍ່ແມ່ໃຈບຸນທຸກທ່ານ ແລ້ວກໍສະບາຍດີ FC ຝັ່ງໄທຝັ່ງລາວ ຫຼືຕ່າງປະເທດ ແລະບ້ານເຮົາ ກໍຂໍສະບາຍດີເບິດສູ່ຄູ່ສູ່ຄົນ. ໂດຍ ມາແຕ່ໃສ? ເຫັນເມື່ອກີ້ນີ້ຍ່າງມາແຕ່ພຸ້ນ. ມາແຕ່ຫຼິ້ນເຮືອນໝູ່. ຫຼິ້ນເຮືອນໝູ່. ໂດຍ ກຳລັງລົງຂຶ້ນເຮືອນລະ ຂຶ້ນເຮືອນເລີຍ ລະເຫັນນ້າບ່າວມາ ກະແລ່ນອີກ. ເຫັນນ້າບ່າວມາແລ່ນເລີຍ. ໂດຍ. ລົ້ມເຮັດຈັ່ງໃດຄັນລົ້ມນະ? ບໍ່ລົ້ມດອກ. ນະ ເອົາ ພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍ ບ່າວຕູນມາຢ້ຽມຢາມ. ນີ້ແບ່ງໃຫ້ນີ້. ເອົາ ເຂົ້າປຸ້ນ ກິນເຂົ້າກິນນ້ຳແລ້ວບໍ່? ຮະ? ຍັງ. ຍັງບໍ່? ໂດຍ. ຊື້ເຂົ້າປຸ້ນມາຝາກໃຫ້ນ້ອງເພິ່ນ ໄປມ້ຽນ. ໂດຍ. ຢ່າປາກເດີ ມາໃຫ້ນຳນ້ອງ. ເອົາ ພີ່ນ້ອງເນາະ ກໍອອກມາບອກເພິ່ນ ບ່າວຕູນກໍແວະມາຫາທາງນ້ອງກະເດີຍເພິ່ນ ພີ່ນ້ອງເອີຍເນາະ ມັນມືດຕຶດຕາແລ້ວນີ້. ເອົາ ກາບທັກທາຍສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ພີ່ນ້ອງເອີຍເນາະ. ຄືມືດແທ້ນ້ອງກະເດີຍ ຄືບໍ່ເປີດໄຟ? ບໍ່ໄດ້ໄຕ່. ຂຶ້ນໄປໄຕ່ເບິ່ງ. ໃສ່ແລ້ວບໍ່ນັ້ນ? ຮະ? ລູກບິດ. ລູກບິດໃສ່ແລ້ວບໍ່? ໃສ່ແລ້ວ. ນ້າບ່າວໃສ່. ບ່າວນົງໃສ່ໃຫ້ບໍ່? ໂດຍ. ໄປໃສມື້ນີ້? ມື້ອື່ນ. ມື້ນີ້ນະ ພວກນ້ອງໄປໃສ? ບໍ່ໄດ້ໄປໃສ. ອ້າວ ໂອ້ ຄັກແລ້ວບາດນີ້. ຝົນຕົກນີ້ບໍ່ໄດ້ຫົວບໍ່? ຫົວ. ຫົວປານໃດ? ບໍ່ນະ ມັນຊຶມ. ມັນຊຶມເຂົ້າ? ໂດຍ ມັນຊຶມແລ້ວ. ໂຕຢູ່ໃສ? ເບິ່ງ ເຂົ້າໄປເບິ່ງນະ. ນີ້ເດ້ ແຕ່ຂ້ອຍເຊັດແລ້ວ ຢູ່ນີ້ ເຊັດແລ້ວ. ຢູ່ນີ້ບໍ່? ໂດຍ ຫັ້ນນະ. ອໍ ຫົວແຫ້ງບໍ່? ໂດຍ ແຕ່ກໍບໍ່ຫຼາຍປານໃດ ຖ້າຝົນບໍ່ຫຼາຍມັນກໍຊິບໍ່ຮົ່ວ. ຊິແມ່ນ ມັນຊຶມ. ຄັນຕົກໜ້ອຍນີ້ບໍ່ໄດ້ຮົ່ວ. ໂດຍ. ຄັນຕົກແຮງນີ້ຮົ່ວ. ໂດຍ. ເອົາ ໄປ ອອກນອກ. ອັນນີ້ເນາະ ຕົວນີ້ນີ້ດີກວ່າຕົວນັ້ນເດ້ ຕົວນີ້. ໂດຍ. ຕົວນັ້ນອ້າຍຊື້ 120,000 ຕົວນີ້ 200,000 ປາຍ 250,000 ວ່າ 225,000. ອ້າຍບໍ່ຈື່ເລີຍຊື້ເທົ່າໃດ ມີບໍ່ຢູ່ໃນກ່ອງ ມີບໍ່? ເຂົາຂຽນໄວ້. ມີ. ນັ້ນແຫຼະ ອ້າຍບໍ່ຈື່ 200,000 ປາຍ ຕົວນັ້ນແສນປາຍ. ແຕ່ວ່າຊິຊື້ແບບນີ້ແຫຼະຕອນນັ້ນຫັ້ນ ແຕ່ວ່າບໍ່ມີເງິນ ໂດຍ ກໍເລີຍບໍ່ໄດ້ຊື້. ບລັອກນີ້ຈັກກ້ອນເພິ່ນມາສົ່ງບລັອກ? 300 ປາຍ. 300 ປາຍ. ໃສ່ໄປເບິ່ງວ່າບລັອກແບບໃດແດ່. ນີ້ນະ. ມືດແລ້ວພີ່ນ້ອງເອີຍ. ໂອ້ ຫຼາຍ. ຕົວນີ້ບ່າວນົງເພິ່ນສັ່ງມາເລີຍ. ນີ້ ສູງເດ້ ຫ້ອງນ້ຳເຈົ້ານີ້ເດ້. ນີ້ ກໍເປັນແບບນີ້. ຕ້ອງໄດ້ຖົມແລ້ວນີ້ ຖົມຂຶ້ນໃຫ້ມັນສະເໝີກັບນີ້ແຫຼະ. ຖົມທາງນີ້ຫວາ? ຖົມແຕ່ນີ້ແຫຼະ ນີ້ ຈັກໜ້ອຍກໍ່ແຕ່ນີ້ເລີຍ ຮອດພຸ້ນເລີຍ ກໍກວ້າງສອງຫ້ອງ. ນ້ອງໄດ້ສອງຫ້ອງ ແລະ ຫ້ອງຂັບຖ່າຍກັບຫ້ອງອາບນ້ຳ ແຕ່ວ່າ ໂດຍ ບໍ່ໄດ້ອັນ ບຝົນຕົກ ຖ້າເບິ່ງມື້ອື່ນ ຄັນຝົນບໍ່ຕົກມື້ອື່ນ ກະບາງເທື່ອມື້ອື່ນແລ້ວຈະໄດ້ມາດຳເນີນທາງຫ້ອງນ້ຳນ້ອງເພິ່ນເນາະ. ມື້ວານນີ້ນະບ່າວບໍ່ໄດ້ມາ. ໂດຍ. ແຕ່ບ່າວນົງເພິ່ນມາ. ມື້ວານບໍ່ແມ່ນ ມື້ຊືນ. ແມ່ນ ມື້ຊືນ. ນ້າບ່າວເກັບກາເຟ ບໍ່ໄດ້ເກັບດອກ ແຕ່ວ່ານ້ອງບອງໄປເກັບ. ໂດຍ. ເຫັນຢູ່ບໍ່? ເຫັນ. ອ້າຍຄິດວ່າ ນ້າບ່າວຄິດວ່ານ້ອງກໍຊິໄປນຳ. ບໍ່ຮູ້ເດ້. ບໍ່ໄດ້ຮູ້ບໍ່? ໂດຍ. ນ້າບ່າວບໍ່ໄດ້ບອກ. ເອີ ເນາະ ອາບນ້ຳອາບໃນແລ້ວບໍ່ນີ້? ຍັງ. ຄືມືດກະອັນກອງລ່າງນີ້ ບໍ່ໄດ້ບໍ່ດອກຫັ້ນ? ບໍ່. ດອກຊື້ໃໝ່ໆກະຕາຍ. ໃໝ່ໆບໍ່ນີ້? ໂດຍ ແຕ່ມັນຕາຍລະ. ໂອ້ ບໍ່ມີດອກ ມີແຕ່ຫົວ. ບໍ່ຈັກ ອັນນີ້ບໍ່ທັນຕາຍ ດອກມັນຕາຍລະ. ຕັດ ຍັງໄດ້ໄຟນີ້. ຍັງບໍ່? ຍັງ. ຍັງຄືໄປຈັ່ງຊີ້ ຈັກໜ້ອຍເດັກນ້ອຍໄປເອົານິ້ວແຫຍ່ຈັ່ງໃດ? ແບບມັນກັບສະວິກເລີຍນະ ຖ້າງັດສະວິກມັນຈະບໍ່ມີ ມັນໜີບບໍ່ໄດ້. ສະບາຍແລ້ວເນາະບັດນີ້ເນາະ. ໂດຍ. ໄດ້ເຫັນແລ້ວບໍ່ ນ້າບ່າວສະຫຼຸບຂອງນ້າບ່າວ ເບິ່ງຢູ່ບໍ່? ເບິ່ງ ແຕ່ເບິ່ງຜ່ານໆຊື່ໆ. ໂອ້ ຜ່ານໆ ຈັ່ງໃດ ເບິ່ງຜ່ານ ໆ ບີບເບິ່ງແລ້ວກະເທາະໆ ແຕ່ບໍ່ໄດ້ເບິ່ງ. ໂອເຄ ໄປຂຶ້ນເທິງ ຢູ່ນີ້ມັນມືດ ຊິໄດ້ມາແຈ້ງເລີຍວ່າເຮືອນຂອງນ້ອງເທົ່າໃດ. ບໍ່ເອົາກໍໄດ້ ນັ່ງຢູ່ເທິງກໍໄດ້. ມັນເປື້ອນ. ເປື້ອນບໍ່? ໂດຍ ແນວມັນປຽກ ມັນຊຶມ. ໂອເຄ ພີ່ນ້ອງເນາະ ຄືຄລິບມື້ວານນີ້ ບ່າວຕູນກໍໄດ້ສະຫຼຸບແລ້ວ ແຕ່ວ່າມັນແບບບ່າວຕູນນັ່ງຜູ້ດຽວນະ ບໍ່ມີນ້ອງກະເດີຍຢູ່ໃນຫັ້ນ ກະຮູ້ສຶກວ່າບໍ່ຢາກຄັກ ແລ້ວກໍມີຄອມເມັນແບບວ່າ ຄອມເມັນໃຫ້ບ່າວຕູນນີ້ຕ້ອງມາຫານ້ອງກະເດີຍ ແລ້ວກໍມາແຈ້ງ ນັ່ງ ເພິ່ນວ່າໃຫ້ມາແຈ້ງ ຢູ່ ຄັນແບບວ່າສະຫຼຸບຜູ້ດຽວເລີຍມັນກະບໍ່ຄື ເພິ່ນວ່າ ກໍຄືມື້ວານນີ້ນີ້ ນ້າບ່າວສະຫຼຸບໃນສ່ວນຂອງນ້າບ່າວ ວ່າເຮັດເຮືອນນ້ອງນີ້ ສຳລັບທີ່ເງິນທີ່ມານຳນ້າບ່າວນີ້ ນ້າບ່າວໄດ້ຊື້ຫຍັງແດ່ ໂດຍ ແລ້ວກະເບິດເທົ່າໃດ. ບ່າວຕູນບໍ່ໄດ້ເອົາເອກະສານມາ ບໍ່ໄດ້ເອົາເຈ້ຍມາ ຂຽນໄວ້ລະມື້ວານນີ້. ຖ້າບ່າວຕູນເວົ້າຜິດກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ກໍມີຢູ່ໃນຄລິບຫັ້ນແຫຼະ ຄລິບມື້ວານນີ້ ເຂົ້າໄປເບິ່ງໄດ້ວ່າມີຫຍັງແດ່. ບ່າວຕູນກໍຊິເວົ້າເທົ່າທີ່ຈື່. ຕອນແລກກໍມີງົບສົມທົບນຳນ້າບ່າວກໍຄື 3 ລ້ານເນາະ. ໂດຍ. ນ້າບ່າວມາແຈ້ງນ້ອງ ບັດແລ້ວກໍມີເງິນຄ່າຊ່າງ 16 ລ້ານ ແລ້ວກໍຊື້ສັງກະສີ 6 ລ້ານປາຍ 7 ລ້ານປາຍບໍ່ ບໍ່ຈື່ລະ. ແລ້ວກໍຊື້ໄມ້ຊື້ຫຍັງມາເພີ່ມ ລວມກັບເຮັດຕຽງເລີຍຂອງນ້າບ່າວນະ. ໂດຍ. ລວມກັບເຮັດຕຽງເລີຍ ມັນເທົ່າໃດພີ່ນ້ອງ? ແລ້ວກໍລວມທັງໝົດນີ້ 35 ລ້ານ. ໂດຍ. ງົບນຳນ້າບ່າວເດ້. ໂດຍ. ທີ່ຊື້ມາໃສ່ນີ້ 35 ລ້ານກີບ 35 ລ້ານ 3 ແສນ 4 ແສນນັ້ນແຫຼະ ບໍ່ຈື່ວ່າເທົ່າໃດ. ຕີເປັນເງິນບາດກໍປະມານ 54,000. 54,000 ດຽວນ້ອງກໍໄດ້ ບໍ່ທຳມະດາເດ້. ແຕ່ວ່ານ້ອງ ພໍ່ນ້ອງຢູ່ໃສ? ຢູ່ເຮືອນບໍ່ຕອນນີ້? ບໍ່ ເມືອຢາມອ້າຍ. ເມືອຢາມຢູ່ກະລຶມ. ໂດຍ ແບບເຂົາ ແບບທາງພວກເພິ່ນເຂົາເຈັບເຂົາເປັນ ແບບເຂົາເບິ່ງຍາມ ເຂົາວ່າຖືກທາງນີ້. ໂອ້ ມີຄົນເຈັບຄົນເປັນທາງພຸ້ນ. ໂດຍ. ແບບມາແປງຮີດຄອງເນາະ. ເອີ ຄິດວ່າພໍ່ນ້ອງຍັງຢູ່ກໍຊິຖາມວ່າ ທັງເບິດທີ່ພໍ່ນ້ອງຊື້ຕັ້ງແຕ່ຕອນນັ້ນນີ້ ມັນເບິດເທົ່າໃດ ແລ້ວຊິໄດ້ລວມເລີຍວ່າເຮືອນພວກນ້ອງນີ້ໃຊ້ມູນຄ່າເທົ່າໃດ. ໂດຍ. ລວມກັບພວກນ້ອງ ແລ້ວກໍລວມກັບພວກອ້າຍຫັ້ນນະ ຂອງຜູ້ໃຫຍ່ຫັ້ນລະ ບໍ່ແມ່ນພວກອ້າຍ ຂອງຜູ້ໃຫຍ່ທີ່ເພິ່ນຊ່ອຍຫັ້ນນະ. ແຕ່ວ່າພໍ່ນ້ອງບໍ່ຢູ່ກໍຈັກຊິ ຖາມຈັ່ງໃດລະນີ້. ມີແຕ່ລໍຖ້າເບິ່ງນຳບ່າວອານົງເພິ່ນ ເພິ່ນໄດ້ມີຫຍັງແດ່ທີ່ເພິ່ນຊື້ຕອນນັ້ນ. ບໍ່ຢາກເຂົ້າບໍ່? ບໍ່. ຍັງບໍ່ທັນອາບນ້ຳເລີຍ. ຍັງບໍ່ທັນອາບນ້ຳເລີຍ ບໍ່ທັນຢາກ. ໂດຍ. ໂອ້ ອ້າຍບໍ່ກ່ຽວເດ້ ອ້າຍເດ້ ອ້າຍນີ້ບໍ່ອາບກໍຢ່າ ຄັນຢາກນີ້ກິນເລີຍ. ກິນກ່ອນຈຶ່ງອາບ ແບບນັ້ນນຳບ່າວນະ. ແບບອາບແລ້ວກໍກິນ ແລ້ວກໍນອນເລີຍ. ອາບແລ້ວກິນເຂົ້າ ແລ້ວກໍນອນ ແບບນັ້ນອີກ. ແບບອາບນ້ຳ ກິນເຂົ້າ ນອນ. ໂດຍ. ອ້າຍນີ້ກິນເຂົ້າກ່ອນຈຶ່ງອາບ ແລ້ວກໍນອນ ອ້າຍແນວນັ້ນ. ຄັນຝົນບໍ່ຕົກນີ້ ນ້ອງຊິໄປໃສ? ວ່າໄປຮັບຈ້າງຫັ້ນແຫຼະ ແຕ່ຝົນຕົກ ຕົກແຕ່ເຊົ້າເລີຍ. ຄັນຝົນບໍ່ຕົກນີ້ວ່າຊິໄປຮັບຈ້າງ. ໂດຍ. ໄປນຳຫວຽດບໍ່ ຫຼືໄປນຳຄົນລາວ? ແຖວນີ້ນີ້ແຫຼະ. ແຖວໃກ້ໆນີ້ບໍ່? ໂດຍ. ເພິ່ນຈ້າງເທົ່າໃດ? 2000. ແມ່ນ້ອງຮັບຈ້າງຊ່ວງນັ້ນນີ້ເພິ່ນໄດ້ເທົ່າໃດ? ບໍ່ຮູ້ຄືກັນ ບໍ່ໄດ້ຖາມ. ແຕ່ລະເທື່ອນ້ອງໄປຮັບຈ້າງນີ້ ນ້ອງເກັບເອງບໍ່ເງິນ ຫຼືວ່າໃຫ້ພໍ່ແມ່? ໃຫ້ແມ່. ແບບໃສ່ໃຫ້ແມ່ສ່ວນໜຶ່ງ ແລ້ວກໍເອົາອີກສ່ວນໜຶ່ງ ເອົາແມ່ນແບບ ເອົາໄປເຮັດຫຍັງສ່ວນໜຶ່ງຫັ້ນ? ຊື້ເຄື່ອງຫັ້ນແຫຼະ ແຕ່ຖ້າໄປເດ້ ຊື້ເຄື່ອງ. ໂດຍ ຖ້າ ຄືບໍ່ເຫັນວ່າມີເຄື່ອງຂອງນ້ອງແຕ່ກີ້ນີ້? ໂອ້ ຊິໄດ້ ຖ້າມີປ້າຍແບບເອົາປ້າຍ ເອົາປ້າຍໄປ. ຕົວຢ່າງວ່າໄດ້ 53,000 ເອົາ 3000. ໂດຍ. 50 ໃຫ້ແມ່. ໂດຍ. ເອົາເທື່ອລະເລັກລະນ້ອຍ. ໂດຍ. ບັດນີ້ນ້ອງໄດ້ເຮືອນໄດ້ຊານແລ້ວບັດນີ້ ແຕ່ວ່າຄວາມຝັນຂອງນ້ອງກໍສຳເລັດ ໄດ້ເຮືອນແລ້ວ ທີ່ກຳລັງຊິໄດ້ນີ້ກໍຄືຫ້ອງນ້ຳ. ໂດຍ. ແມ່ນຫຍັງອີກທີ່ນ້ອງຄິດວ່ານ້ອງຍັງຢາກໄດ້ຫັ້ນນະ ຫຼືວ່າແບບຮູ້ສຶກສ່ຳນີ້ກໍໂອເຄແລ້ວ ສ່ຳນີ້? ກໍໂອເຄລະ. ໂອເຄແລ້ວບໍ່ສ່ຳນີ້? ໂດຍ. ຄືຖ້າແລ້ວຫ້ອງນ້ຳລະ ແລ້ວເຮືອນນີ້ແບບສຳເລັດແລ້ວ ເຮົາກໍບໍ່ຄິດຫຍັງຫຼາຍ ກໍມີແຕ່ຫາຮັບຈ້າງ ແລ້ວກໍຊື້ເຂົ້າ. ສະແດງວ່າທີ່ກັງວົນຕອນນີ້ກໍຄືເຂົ້າ ທີ່ຍັງຄິດຫຼາຍຕອນນີ້ກໍຄືເຂົ້າ ແມ່ນບໍ່? ໂດຍ ແຕ່ກໍຫາຮັບຈ້າງກໍໄດ້ຢູ່ດອກເຂົ້າ. ກໍມີແຕ່ຈັ່ງຊັ້ນແຫຼະ ນ້ອງກໍໄດ້ກໍຮັບຈ້າງ ເພາະວ່າເຮືອນຊານບ້ານຊ່ອງກໍມີແລ້ວ. ໂດຍ. ບໍ່ຄືແຕ່ກີ້ແລ້ວ ໄປຮັບຈ້າງກໍບໍ່ມ່ວນ. ໂດຍ. ເມືອເຮືອນກໍເຮືອນພັງເຮືອນເພຈັ່ງຊີ້ ມັນກໍບໍ່ຢາກຄັກປານໃດ. ໂດຍ. ຮັບຈ້າງດຽວນີ້ກໍມີແຕ່ຊື້ເຂົ້າ ແຕ່ກີ້ກໍເຮົາກໍຊື້ກວ່າໄວ້ແປ້ນ ແລ້ວກໍເຂົ້າ ແລ້ວກໍແຕ່ເປັນໜ່ວຍ ມີເຮືອນ. ໂດຍ. ດຽວນີ້ກໍມີແຕ່ເຮັດແນວໃດກໍໄດ້ໃຫ້ໄດ້ຊື້ເຂົ້າເນາະ. ໂດຍ. ແຕ່ກີ້ນີ້ນ້ອງນີ້ເວົ້າບໍ່ເກັ່ງເດ້ພີ່ນ້ອງເອີຍ. ເວລາທີມງານເຮົາມາຫາມາຖ່າຍຈັ່ງຊີ້ ໂອ້ ນ້ອງອາຍເຂີນຢູ່ຫັ້ນແຫຼະ ຈັກຊິວ່າຈັ່ງໃດ. ຖາມຫຍັງກະຖາມຄ່ຳຕອບຄ່ຳຫັ້ນນະ. ສົມມຸດວ່າຖາມ ເວົ້າງ່າຍໆ ຄົນແບບຂີ້ອາຍວ່າຊັ້ນຊະ ພີ່ນ້ອງເອີຍ. ຕອນແລກໆເຂົ້າກ້ອງ ສິ້ນປາຍສິ້ນຈົນສັ່ນ. ເນາະ ໂອເຄ ມີແຕ່ວ່າໃຫ້ນ້ອງຂອບອົກຂອບໃຈເດີ. ໂດຍ. ຂອບອົກຂອບໃຈຜູ້ໃຫຍ່ໃຈບຸນທຸກທ່ານເລີຍ ທີ່ຊ່ວຍເຫຼືອນ້ອງຕັ້ງແຕ່ຕົ້ນຈົນຈົບ. ຕັ້ງແຕ່ຕົ້ນຈົນຮອດມື້ນີ້ຫັ້ນນະ ຕັ້ງແຕ່ນ້ອງບໍ່ທັນມີຫຍັງເລີຍ ຈົນຮອດມື້ນີ້ໄດ້ເຮືອນແລ້ວ. ໂດຍ ແມ່ນເນາະ ຂອບໃຈເພິ່ນເດີ ຂອບໃຈລວມໆເລີຍ ຜູ້ໃຫຍ່ໃຈບຸນທຸກທ່ານເລີຍທີ່ເຂົ້າມາຊ່ວຍເຫຼືອນ້ອງ ຍິນບໍ່? ເອົາ ອີຫຍັງ? ເອົາ ກະໃຫ້ນ້ອງກະເດີຍເພິ່ນຂອບອົກຂອບໃຈຜູ້ໃຫຍ່ໃຈບຸນ ເອັຟຊີ ທຸກທ່ານ ບໍ່ວ່າແຕ່ໃຜກໍແລ້ວແຕ່ ທີ່ເຄີຍຊ່ອຍເຫຼືອຊັບພອດນ້ອງຕັ້ງແຕ່ພຸ້ນລະ ພີ່ນ້ອງເອີຍ ຕັ້ງແຕ່ນ້ອງບໍ່ທັນໄດ້ມີຫຍັງເລີຍ ຕັ້ງແຕ່ນ້ອງເພິ່ນຍັງຢູ່ເຮືອນຫຼັງເກົ່າ ຈົນຮອດ ໂດຍ ຈົນໄດ້ເຮືອນປັດຈຸບັນນີ້. ໂດຍ ກ່ອນອື່ນໝົດນ້ອງກໍຂໍຂອບອົກຂອບຄຸນ ກ່ອນອື່ນໝົດນ້ອງກໍຂໍຂອບອົກຂອບຄຸນທາງຜູ້ໃຫຍ່ໃຈບຸນ ແລ້ວກໍເອັຟຊີທຸກທ່ານທີ່ຊ່ວຍເຫຼືອ ແລ້ວກໍຊັບພອດນ້ອງມາຕະຫຼອດ ລູກມາຕະຫຼອດ ວ່ານ້ອງກໍທີ່ຕອນນັ້ນຢູ່ເຮືອນຫຼັງເກົ່າ ແລ້ວກໍຫົວບໍ່ມີອີ່ຫຍັງ ທີ່ບໍ່ຖິ້ມກັນ ແລ້ວກໍຂໍ ສິ່ງສຳຄັນກໍຂໍຂອບໃຈແມ່ຫຼາຍໆເດີ ທີ່ຊັບພອດລູກມາຕະຫຼອດ ແລ້ວກໍຊ່ວຍເຫຼືອລູກຕັ້ງແຕ່ຕົ້ນຈົນຮອດປັດຈຸບັນນີ້ທີ່ບໍ່ຖິ້ມ ແລ້ວກໍຊື້ໃຫ້ທຸກສິ່ງທຸກຢ່າງທີ່ລູກບໍ່ມີ ແລ້ວກໍລູກໄດ້ມີມື້ນີ້ ຕອນນັ້ນກໍຢູ່ເຮືອນຫົວ ແລ້ວກໍມີໄດ້ເຮືອນໄດ້ຊານ ໄດ້ມີເຂົ້າກິນ ຈັ່ງໃດກໍຂໍຂອບອົກຂອບຄຸນແມ່ຫຼາຍໆເດີ ແລ້ວກໍເອັຟຊີທຸກທ່ານ ແລ້ວກໍຜູ້ໃຫຍ່ໃຈບຸນທຸກທ່ານ. ຂໍໃຫ້ເອັຟຊີທຸກທ່ານ ແລ້ວກໍຜູ້ໃຫຍ່ໃຈບຸນທຸກທ່ານ ແລ້ວກໍແມ່ຈົ່ງມີສຸຂະພາບຮ່າງກາຍແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດເດີ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວ ຂໍໃຫ້ສຸກກາຍສຸກໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ສົມຫວັງດັ່ງປາດຖະໜາ. ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນເດີ ຍ່າງແກວ່ງແຂນກໍຂໍໃຫ້ໄດ້ເງິນລ້ານ ຍ່າງເລາະບ້ານກໍຂໍໃຫ້ເປັນມະຫາເສດຖີ. ແລ້ວກະບໍ່ວ່າເຮັດທຸລະກິດອັນໃດກໍຂໍໃຫ້ລາບໃຫ້ລື່ນ ເຮັງໆ ປັງໆ ເດີ ສາທຸ. ແລ້ວກະ ກ່ອນອື່ນໝົດແລ້ວກໍຂໍຂອບໃຈທາງທີມງານ ແລ້ວກະນ້າບ່າວຕູນ ນ້າບ່າວອານຸງ ກະທາງທີມງານລາວໃຕ້ໝົດທຸກຄົນທີ່ມາອັບເດດ ແລ້ວກະບໍ່ຖິ້ມບໍ່ປະນ້ອງທີ່ມາອັບເດດ ແລ້ວກະເລື້ອຍໆ ເຮັດໃຫ້ມີຄົນຮູ້ຈັກຫຼາຍຄົນ ແລ້ວກະເຮັດໃຫ້ມີເອັຟຊີ ແລ້ວກະຊ່ວຍເຫຼືອມາອັບເດດໃຫ້ມີ ຈັ່ງໃດກໍຂໍໃຫ້ທາງທີມງານ ແລ້ວກະອ້າຍບ່າວຕູນ ອ້າຍບ່າວອານຸງ ຈົ່ງມີສຸຂະພາບຮ່າງກາຍແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ຮັ່ງໃຫ້ມີ ຂໍໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ຢ່າເຈັບຢ່າຈົນ ສຸກກາຍສຸກໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ໄດ້ສົມຫວັງດັ່ງປາດຖະໜາ. ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນ ຍ່າງແກວ່ງແຂນກໍຂໍໃຫ້ໄດ້ເງິນລ້ານເດີ ຍ່າງເລາະບ້ານກໍຂໍໃຫ້ເປັນມະຫາເສດຖີ ຫຼືວ່າເຮັດທຸລະກິດອັນໃດກໍຂໍໃຫ້ລາບໃຫ້ລື່ນ ເຮັດຢູທູບກໍຂໍໃຫ້ມີຄົນຕິດຕາມຫຼາຍກວ່ານີ້. ສາທຸ ສາທຸ. ໂອ້ ເກັ່ງ ຄົນລະຄົນເລີຍພີ່ນ້ອງເອີຍ ປ້າເນາະ ຄົນລະຄົນເລີຍ. ຕອນນັ້ນບໍ່ໄດ້ເປັນແນວນີ້ໄດ໋ພີ່ນ້ອງເອີຍ. ບ່າວຕູນເຂົ້າໃຈເລີຍພີ່ນ້ອງເອີຍ ເຂົ້າໃຈຄວາມຮູ້ສຶກຂອງນ້ອງເພິ່ນເລີຍ. ເພິ່ນຍັງມີຄວາມ ເອີ້ນວ່າຕື່ນເຕັ້ນໜ້ອຍໜຶ່ງ ແຕ່ວ່າກໍເພິ່ນເວົ້າຈາກໃຈພີ່ນ້ອງເອີຍ ເວົ້າຈາກໃຈທີ່ນ້ອງຄິດໄດ້. ເວົ້າຄິດແບບຄິດຫຍັງໄດ້ແລ້ວກໍເວົ້າອອກມາເລີຍ. ແບບວ່າມັນບໍ່ຈຳເປັນວ່າເວົ້າເປັນ ບໍ່ຈຳເປັນວ່າເວົ້າເກັ່ງ ຂໍແຕ່ເວົ້າຈາກໃຈ. ອັນນີ້ບ່າວຕູນກໍຮັບຮູ້ ຮັບໄດ້ວ່ານ້ອງເວົ້າຈາກໃຈອີ່ຫຼີພີ່ນ້ອງເອີຍ. ພັດທະນາຫຼາຍຂຶ້ນແລ້ວນ້ອງສາວຂ້ອຍ. ດີໆ ເອົາ ກໍຕໍ່ໄປກໍມີແຕ່ ນ້າບ່າວກໍບໍ່ມີຫຍັງຫຼາຍເດີ ກໍມີແຕ່ນ້າບ່າວກໍຢາກຝາກເຮືອນນີ້ແຫຼະ. ໂດຍ ໃນເມື່ອເພິ່ນເມດຕາສົງສານນ້ອງແລ້ວ ນ້ອງກໍຮັກສາອະນາໄມເດີ. ໂດຍ ເຮັດແນວໃດຢູ່ແນວໃດໃຫ້ຢູ່ໄດ້ດົນ. ໂດຍ ບໍ່ໃຫ້ເພບໍ່ໃຫ້ພັງ. ໃຫ້ງາມໃຫ້ສະອາດເດີ. ໂດຍ ຕ້ອງໝັ່ນຮັກສາ ບໍ່ວ່າແຕ່ກອງຫຼາງ ບໍ່ວ່າແຕ່ນີ້ແຫຼະ ໃນເຮືອນໃນຊານ ມີໃຍແມງມຸມມີຫຍັງກໍປັດອອກ. ໂດຍ ໃນກອງຫຼາງອີຫຍັງກໍປັດຖູ ບໍ່ຕ້ອງຈຳເປັນຕ້ອງຖູດອກ ກໍມີແຕ່ປັດໃບໄມ້ອີຫຍັງ ເສດໄມ້ ໂດຍ ມັນເປັນການດີສຳລັບນ້ອງຫັ້ນແຫຼະ. ໂດຍ ສະອາດເຮືອນນ້ອງ ແລ້ວກະໂດຍທີ່ນ້ອງບໍ່ຮູ້ວ່າທີມງານເຮົາມາມື້ໃດ. ໂດຍ ທີມງານເຮົາມາມື້ໃດ ເຮົາຕ້ອງມາຖ່າຍ. ໃນເມື່ອເຮົາມາຖ່າຍປຸບ ສົມມຸດເຮືອນນ້ອງເປື້ອນ FC ຜູ້ທີ່ເບິ່ງເຂົາກໍເວົ້າໃຫ້. ໂດຍ ເຂົາກໍວ່າ ເອີ ນ້ອງກະເດີຍຄືເປັນຄົນແນວນີ້ ໄດ້ເຮືອນແລ້ວຄືແບບບໍ່ສະອາດ ປະມານນັ້ນ. ໂດຍ ຄັນນ້ອງບໍ່ຮັກສານະ ນ້ອງຕ້ອງຮັກສາເດີ. ໂດຍ ຕົວໃດທີ່ມັນເປິະມັນເປື້ອນກໍຊ່ວຍກັນຮັກສາ. ບໍ່ແມ່ນແຕ່ນ້ອງດອກ ບອກພໍ່ແມ່ນ້ອງນຸ່ງ ບອກໝົດ ໃນເຮືອນພວກນ້ອງຫັ້ນ ບອກໝົດວ່າຮັກສາ ຊ່ວຍກັນອະນາໄມ. ໂດຍ ແລ້ວກະທີ່ສຳຄັນເດີ ທີ່ສຳຄັນທີ່ສຸດ ນ້ອງຢ່າລືມ ຢ່າລືມຕົວເອງ ຢ່າລືມຕົວເອງວ່າຕົວເອງເຄີຍເປັນຫຍັງມາກ່ອນ. ໂດຍ ແມ່ນບໍ່? ໂດຍ ບໍ່ແມ່ນວ່າໄດ້ເຮືອນໄດ້ຊານມີແລ້ວ ພໍມີແລ້ວກະຊິເຮັດຕົວເອງໃຫຍ່ໂຕ ເອີ້ນວ່າ ເວົ້າງ່າຍໆ ພາສາຊາວບ້ານກະອີໂກ ຂີ້ຄຸຍ. ໂດຍ ແບບລີລາຢຽບຢ່ຳຄົນອື່ນ. ໂດຍ ຢ່າເຮັດແບບນັ້ນເດີ. ໂດຍ ນ້ອງເປັນຄົນແນວໃດແຕ່ກີ້ກໍເຮັດໂຕເປັນຄົນແນວນັ້ນ. ຖາມວ່າຊົງເສື້ອສຳຄັນບໍ່? ສຳລັບອ້າຍຄິດວ່າແນວຂອງນ້ອງນີ້ພໍແລ້ວສຳລັບປີນີ້. ໂດຍ ຊົງເສື້ອຂອງນ້ອງມີແລ້ວນະ. ໂດຍ ມີຫຼາຍແລ້ວ ມີຫຼາຍແລ້ວສຳລັບປີນີ້ເດ້. ໂດຍ ຖ້ານ້ອງໄປຮັບຈ້າງໄດ້ກໍມີແຕ່ວ່າເກັບຊື້ເຂົ້າຊື້ນ້ຳເດີ. ໂດຍ ບໍ່ຈຳເປັນຕ້ອງໄປຊື້ແນວທີ່ປະດັບປະດາໃຫ້ຕົວເອງງາມ. ຄົນເຮົານີ້ງາມພາຍນອກນະ ມັນບໍ່ສູ້ພາຍໃນດອກ. ພາຍໃນແຫຼະງາມ ຄືເອີ້ນວ່າງາມທີ່ແທ້ຈິງກໍຄືພາຍໃນ. ໂດຍ ແລ້ວກໍຕ້ອງເປັນຄົນແບບວ່າຊ່ວຍເຫຼືອຄົນອື່ນ. ໂດຍ ຊ່ວຍເຫຼືອຄົນອື່ນ ເພິ່ນເດືອດຮ້ອນຫຍັງ ຖ້າເຮົາມີເຮົາກໍໃຫ້. ເພິ່ນຢາກໄດ້ຫຍັງ ເຮົາພໍຊ່ວຍເພິ່ນໄດ້ ເຮົາກໍຊ່ວຍໄປ. ແລະ ອັນທີ່ສຸດທ້າຍ ນ້ອງຫ້າມ ສົມມຸດວ່າມີຜູ້ໃຫຍ່ ຫຼື FC ເພິ່ນແຊັດມາ ເຄີຍບໍ່ ມີຜູ້ໃຫຍ່ FC ແຊັດມາຫານ້ອງ? ບໍ່ເຄີຍບໍ່? ເພາະວ່ານ້ອງບໍ່ມີເຟສ ເອີ້ນວ່າເຟສພາສາໄທ ຄືເຟສນ້ອງບອງ ຍັງມີນ້ອງບອງ ຄືນ້ອງສາລີນກໍມີ. ແລະ ສົມມຸດວ່າມີໃນຕໍ່ໜ້າ ມີຜູ້ໃຫຍ່ ຫຼື FC ເພິ່ນແຊັດຫານ້ອງເດີ ເພິ່ນແຊັດຫານ້ອງອີ່ຫຍັງ ຫ້າມເອີ່ຍປາກກັບຜູ້ໃຫຍ່ ຫຼື FC ຫ້າມຂໍເດີ ຍິນບໍ່? ໂດຍ ຫ້າມຂໍວ່າແມ່ ຫຼື ເອື້ອຍ ຫຼື ອ້າຍ ຫຼື ພໍ່ ຫຼື ລຸງ ຫຼື ປູ່ ຫຼື ຍ່າ ຫ້າມເອີ່ຍປາກວ່າຂໍວ່າ ລູກບໍ່ມີຫຍັງຊິກິນ ຂໍແດ່ ຫ້າມເດີ. ໂດຍ ມີແຕ່ວ່າຫ້າມຂີ້ຕົວະ ທີ່ສຳຄັນບໍ່ໃຫ້ຕົວະ. ໂດຍ ສົມມຸດວ່າເພິ່ນຖາມ ຕອນນີ້ລູກມີເຂົ້າກິນບໍ່? ຄັນມີວ່າມີເລີຍ. ໂດຍ ຕົວຢ່າງມີສອບໜຶ່ງ ເຮົາກໍວ່າມີສອບໜຶ່ງ. ໂດຍ ຕົວຢ່າງວ່າມີເຂົ້າວ່າບໍ່ມີ ອັນນີ້ກໍບໍ່ງາມ ບໍ່ຄື. ໂດຍ ຕົວຢ່າງວ່າເຂົ້ານີ້ມີ ຍັງມີຢູ່ ໄປຕົວະວ່າ ເອີ ແມ່ ພໍ່ ລູກບໍ່ມີເຂົ້າກິນ ລູກເບິດແລ້ວ ທັງໆທີ່ມີຢູ່ແລ້ວຫັ້ນນະ. ໂດຍ ມີຢູ່ແລ້ວຍັງສອບໜຶ່ງຫັ້ນ ແຕ່ເຮົາໄປຕົວະແບບນັ້ນມັນບໍ່ງາມ ມັນບໍ່ຄື. ໂດຍ ຄັນມີສອບໜຶ່ງ ເຂົາວ່າສອບໜຶ່ງ ມີສ່ຳໃດເຮົາກໍວ່າສ່ຳນັ້ນ. ອັນນັ້ນແຫຼະເຂົາເອີ້ນຄົນສັດຊື່. ຄັນບໍ່ມີອີ່ຫຼີກໍວ່າບໍ່ມີອີ່ຫຼີ ບໍ່ມີເບິດນະ ກໍວ່າຈັ່ງຊັ້ນ. ທີ່ສຳຄັນບໍ່ໃຫ້ຂໍ. ໂດຍ ຖ້າສົມມຸດວ່າເພິ່ນໄດ້ແຊັດມາ ແຊັດຫຍັງ ໄດ້ແຊັດໄດ້ຫຍັງຫັ້ນນະ ບໍ່ໃຫ້ຂໍນຳເພິ່ນ ແລ້ວກໍບໍ່ໃຫ້ຂີ້ຄຸຍ ເວລາມີຜູ້ໃດແຊັດມາ ຜູ້ໃຫຍ່ ຫຼື FC ເພິ່ນແຊັດຖາມ ບາງເທື່ອເພິ່ນກໍຢາກຮູ້ເດ້. ບໍ່ຕ້ອງຂີ້ຄຸຍ ຕ້ອງຕອບ ສົມມຸດວ່າເພິ່ນໄດ້ແຊັດມາອີ່ຫຍັງ ກໍມີແຕ່ວ່າຈັ່ງຊັ້ນແຫຼະ ອ້າຍກໍບໍ່ມີຫຍັງຫຼາຍ. ໂດຍ ກໍມີແຕ່ຄືອ້າຍເວົ້າຫັ້ນລະ ກໍຄືຕົວໃດວ່າທີມງານໄດ້ສັ່ງສອນຫຍັງ ແລ້ວກະອັນນັ້ນເດີ ສົມມຸດວ່າທີມງານທັກມາຫາວ່າ ນ້ອງວ່າງບໍ່ ອ້າຍຊິໄປຫາ ຄັນວຽກສ່ຳໃດສ່ຳໜຶ່ງ ວຽກບໍ່ຈຳເປັນແຮງຫັ້ນນະ ໃຫ້ທີມງານມາໂລດ ໃຫ້ເພິ່ນມາຖ່າຍໂລດ. ໂດຍ ແມ່ນບໍ່? ໂດຍ ຖ້າວຽກຈຳເປັນກໍບອກເພິ່ນວ່າບໍ່ສະດວກເດີ ເອົາເປັນມື້ແລງໄດ້ບໍ່? ແນວນັ້ນ. ໂດຍ ບໍ່ຕ້ອງປະຕິເສດຂາດເລີຍ. ຕົວຢ່າງວ່າຕອນເຊົ້ານ້ອງບໍ່ວ່າງຫັ້ນນະ ນ້ອງກໍຕອບວ່າ ເອີ ຕອນນີ້ນ້ອງບໍ່ສະດວກ ຕອນແລງໄດ້ບໍ່? ແນວນັ້ນ ຕອບໄປຈັ່ງຊັ້ນ. ໂດຍ ຖ້າເພິ່ນມາກໍຖືວ່າດີ ຖ້າເພິ່ນບໍ່ມາກໍບໍ່ເປັນຫຍັງ ສົມມຸດຫັ້ນນະ. ໂດຍ ແຕ່ບໍ່ຕ້ອງປະຕິເສດຂາດເລີຍ ແບບປະຕິເສດລັກສະນະແບບປະຕິເສດ ເອີ້ນວ່າບໍ່ເຍື່ອໃຍເລີຍຫັ້ນນະ ແບບບໍ່ແຄຄວາມຮູ້ສຶກກັນເລີຍ. ຕົວຢ່າງວ່າ ໂດຍ ອ້າຍຖາມ ນ້ອງກະເດີຍວ່າງບໍ່ ມື້ນີ້ອ້າຍຈະໄປຫາ. ໂດຍ ນ້ອງບໍ່ວ່າງເດີ ນ້ອງບໍ່ວ່າງເດີ ໂດຍທີ່ນ້ອງບໍ່ໄດ້ຕໍ່ຄຳຫັ້ນນະ ເອີ້ນວ່າມີແຕ່ຕອບຄຳດຽວວ່າ ນ້ອງບໍ່ວ່າງເດີ. ໂດຍ ນ້ອງວ່າງຫຼືບໍ່ວ່າງ ສົມມຸດນ້ອງບໍ່ວ່າງຕອນນີ້ ຕອນເຊົ້າ ນ້ອງກໍຕອບວ່າ ໂດຍ ຕອນນີ້ນ້ອງບໍ່ວ່າງເດີ ມີແຕ່ຕອນແລງນ້ອງວ່າງ ມັນຊິມາຫາກໍມາຫາຕອນແລງ. ໂດຍ ເວົ້າຈັ່ງຊັ້ນໄປ ປະມານນັ້ນ. ແຕ່ບໍ່ໃຫ້ປະຕິເສດເລີຍ ບໍ່ໃຫ້ປະຕິເສດຂາດເລີຍວ່າ ນ້ອງບໍ່ວ່າງເດີ. ທາງ ເອີ້ນວ່າທາງທີມງານ ເວລາໄດ້ເຈີຄຳຕອບແບບນັ້ນກະບໍ່ກ້າຊິໄປຫາເດ້. ອີ່ຫຼີ. ໂດຍ ບໍ່ກ້າເດ້. ໂດຍ. ຄັນແບບວ່າ ສົມມຸດວ່ານ້ອງຕອບແບບນັ້ນ ທີມງານບໍ່ກ້າໄປຫາເລີຍ. ແຕ່ຈັ່ງຊັ້ນແຫຼະ ກະທີ່ສຳຄັນກະຈາກອ້າຍກະຄື ຂໍເນາະ ນ້ອງຊິເປັນແນວໃດກໍເປັນ ຂໍແຕ່ເປັນຄົນດີກໍພໍ. ໂດຍ. ຂໍແຕ່ເປັນຄົນ ຄືຈັ່ງຊີ້ແຫຼະ ເຫັນພວກອ້າຍ ບໍ່ວ່າຢູ່ໃສກໍແລ້ວແຕ່ ຫຼືບໍ່ວ່າແຕ່ພວກອ້າຍ ໃຜກໍແລ້ວແຕ່ ຄົນທີ່ນ້ອງຮູ້ຈັກ ຜູ້ໃຫຍ່ ຄົນໃນບ້ານ ໃຜກໍແລ້ວແຕ່ ສົມມຸດວ່າຜູ້ໃຫຍ່ ຖ້າຄົນອື່ນ ນ້ອງເຫັນ ນ້ອງຄົນຮູ້ຈັກ ນ້ອງກໍທັກທາຍສະບາຍດີກ່ອນເລີຍ. ບໍ່ວ່າແຕ່ພວກອ້າຍ ບໍ່ຈຳເປັນຕ້ອງພວກອ້າຍຈັບກ້ອງຈັ່ງຊີ້ຈຶ່ງຍ່າງມາສະບາຍດີເດີ. ຕອນບໍ່ມີກ້ອງກໍສະບາຍດີ ຖືວ່ານ້ອງເຮັດໄດ້ແລ້ວ ຕາມທີ່ອ້າຍບອກເທົ່ານັ້ນ. ແຕ່ວ່າເຫັນແລ້ວວ່າແຕ່ລະເທື່ອພວກອ້າຍມາ ນ້ອງກໍສະບາຍດີ. ບໍ່ແມ່ນແຕ່ພວກອ້າຍເດີ ນ້ອງສະບາຍດີ ຜູ້ໃດນ້ອງສະບາຍດີໝົດ. ໂດຍ. ຕ້ອງແມ່ນຜູ້ໃຫຍ່ ຄົນທີ່ເຮົານັບຖື. ໂອເຄ ຈັ່ງຊັ້ນແຫຼະ ອ້າຍກໍຊິໄດ້ກັບກ່ອນ. ໂດຍ. ນ້ອງໄປຫາກິນເຂົ້າກິນນ້ຳເດີ. ໂດຍ. ກັບກ່ອນ ມາ ໂດຍ ມານະບ່າວ. ເດີນທາງປອດໄພເດີ. ໂດຍ ໄດ້ຢູ່. ໂດຍ ນະບ່າວມີຢູ່. ໂອເຄ ພໍ່ແມ່ພີ່ນ້ອງເນາະ ກະມື້ນີ້ບ່າວຕູນກໍບໍ່ມີຫຍັງຫຼາຍ ມາຫານ້ອງກະເດີຍເພິ່ນ ມາຢ້ຽມມາຢາມ ແລ້ວກໍມາແຈ້ງນ້ອງເພິ່ນ ທາງງົບທາງບ່າວຕູນມີເທົ່າໃດເທົ່າໃດ ພີ່ນ້ອງເນາະ ແລ້ວກໍມາ ເອີ້ນວ່າ ສັ່ງສອນນ້ອງເພິ່ນ ນັບແຕ່ນີ້ຕໍ່ໄປໃຫ້ປະຕິບັດໂຕແນວໃດ ກະບໍ່ວ່າແຕ່ນ້ອງເພິ່ນແຫຼະ ກະຫຼາຍຄົນທີ່ທີມງານເຮົາໄດ້ຊ່ວຍເຫຼືອ. ຫຼັງຈາກທີ່ເຮັດເຮືອນເຮັດຊານລຽບຮ້ອຍແລ້ວ ເຮົາກໍໄດ້ເວົ້າໄດ້ສັ່ງສອນແບບນີ້ ຖ້າເຮົາສັ່ງສອນແລ້ວເນາະ ທາງນ້ອງໆເພິ່ນບໍ່ປະຕິບັດ ກະອັນນີ້ເຮົາກໍບັງຄັບກັນບໍ່ໄດ້ ພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ ກ່ອນອື່ນໝົດກໍຕ້ອງຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ທີ່ສຳຄັນກໍຄືທາງແມ່ເພິ່ນຫຼາຍໆເດີ ທີ່ຊັບພອດບ່າວຕູນ ແລ້ວກໍທີມງານ ແລ້ວກໍນ້ອງກະເດີຍມາຕະຫຼອດ ຕັ້ງແຕ່ຕອນນັ້ນແຫຼະ ຕັ້ງແຕ່ຕົ້ນຈົນຮອດປັດຈຸບັນນີ້. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ດັ່ງສົມການປາດຖະໜາເດີ ສາທຸ. ໂອເຄ ພົບກັນໃໝ່ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສະບາຍດີເດີ.